ພວກເຮົາສະແມບັບຟາໂລ ມື້ນີ້ໃນຊ່ວງຄວາຍພາກິນ ກິນແບບຄວາຍ ພາກິນແບບຄືຄວາຍ ກິນແບບບໍ່ມີມາລະຍາດ ມາຊີມລອງເບິ່ງ ດຽວຊິມີເມນູຫຍັງແດ່ ດຽວຈັກໜ້ອຍຫາເບິ່ງ. ແຕ່ນີ້ຄັບ ຢູ່ໃສເຮົາມື້ນີ້? ຢູ່ຮ້ານຕຳສີວິໄລ ຮົ່ມຫ້າຫວາ? ຮົ່ມຫ້າເນາະ ເນາະ ຕຳຮົ່ມຫ້າ ຕຳຮົ່ມຫ້າ ຕຳຮົ່ມຫ້າ. ມື້ນີ້ເຮົາມາລອງກິນ ມາລອງກິນຕຳເບິ່ງ. ຮ້ານນີ້ເປີດມາໄດ້ປະມານ ຍັງບໍ່ຮອດປີ ຖືວ່າຮ້ານໃໝ່ ກຳລັງໄດ້ຮັບຄວາມນິຍົມຢູ່ສີວິໄລນີ້. ເສັ້ນທາງນີ້ຖືວ່າມີຮ້ານດຽວນີ້ແຊບກວ່າໝູ່ ເພາະວ່າມີແຕ່ຮ້ານດຽວນີ້ ມີແຕ່ຮ້ານດຽວ. ຖືກແລ້ວ ຖືກແລ້ວ ໂອເຄ ດຽວຈັກໜ້ອຍລໍຖ້າເມນູຕຳມາ ເບິ່ງວ່າມັນຊິເປັນຈັ່ງໃດ. ແຕ່ວ່າຕຳນີ້ກໍມີຫຼາຍຕຳ ມີທຸກຢ່າງ ຕຳກົບ ຕຳກຸ້ງເລີຍ ຕຳກຸ້ງຢູ່ນີ້ເດ້ ຕຳຫຍັງ ຄືຕຳກຸ້ງນີ້ ຄືຮ້ານອື່ນນີ້ແບບກຸ້ງໜ້ອຍ ຮ້ານນີ້ບໍ່ມີກຸ້ງ. Open up, I'm tryna put your heart together, found it broken up. Going up in smoke, smoking up. Make sure the children in the house, she's inappropriate. The way she's approaching us, I disassociate, exfoliate, then renegotiate. She's closing up, come to visit me, she say that she the loneliest, and it's hard to open up. Open you up like a Pokeball. Open up, tear you out for a Pokeball. Let your emotion waterfall on me. Open up. Open up. You OPEN, hit you on BBM. We should be closer than friends. If you OPEN. ແຊບບໍ່ ແຊບບໍ່? ສຸດຍອດ ສຸດຍອດ. ເມນູລົງມາຮອດ ບໍ່ຮອດ 1 ນາທີ ຫາຍ ລູກຊີ້ນຫາຍລະ. ແຕ່ວ່າຮ້ານນີ້ກໍຖືວ່າໃຊ້ໄດ້ເນາະ ໃຊ້ໄດ້ບໍ່ເຊີ ແຕ່ວ່າເສຍດາຍຮ້ານນີ້ຕຳແຕ່ດຽວບໍ່ມີ ຕຳແລ້ວໜີ ຕຳແລ້ວໜີ ບໍ່ມີເທື່ອຕົວນີ້. ຄິດວ່າໜ້າຈະປີໜ້າ ປີໜ້າຄືຊິມີເມນູນີ້ຕຳເນາະ. ແຊບບໍ່ແຊບກໍເບິ່ງເອົາ ເບິ່ງເອົາຈາກພາບເນາະ ບໍ່ໃຫ້ເຫຼືອ ເກືອບເຂົາບໍ່ໄດ້ລ້າງຖ້ວຍ. ຖືວ່າຈົບໄປແລ້ວເນາະ ສຳລັບຮ້ານຕຳຮົ່ມຫ້າ. ເປັນຈັ່ງໃດ ຄິດວ່າຈັ່ງໃດແດ່ເຈົ້າ? ຍອດ ແຊບບໍ່? ເຜັດຮ້ານນີ້ ເຜັດທຸກຮ້ານ ເອີ ເຜັດທຸກ ເຜັດທຸກຮ້ານເນາະ ເຜັດທຸກໜ່ວຍ. ແຕ່ວ່າລາວໃຫ້ຊີມຟຣີ ໃຫ້ຊີມຟຣີ ໃຜຢາກກິນເຜັດຟຣີໆກໍມາກິນໄດ້. ກໍເນາະ ສຳລັບໃຜທີ່ວ່າຢາກມາກໍລອງມາໄດ້ເນາະ ຢູ່ເສັ້ນຜ້າຂາວ ວິດໂຄ້ງ ວິດໂຄ້ງທະວິດເນາະ ໂຄ້ງທະວິດ ວິດມາກໍຖືວ່າຟາກຢູ່ ຮ້ານຢູ່ ຫຼັງຫໍປະຊຸມ ຫໍປະຊຸມແຫ່ງຊາດ ຮ້ານຢູ່ຟາກຊ້າຍມື ສັງເກດບໍ່ຍາກດອກ ຮົ່ມຫ້າ ຕຳຮົ່ມຫ້າ ຮ້ານກວ້າງໆໃຫຍ່ກວ່າໝູ່ຢູ່ນີ້ ມາຄົບທັງເຂດ ທີ່ມາເຫັນທາງໂລດ. ແຕ່ວ່າໂອເຄ ເທົ່ານີ້ເນາະ ຢ່າລືມຝາກຕິດຕາມພວກເຮົາໃນວິດີໂອຕໍ່ໆໄປ ກົດໄລ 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 ກົດແຊ ກົດ Subscribe ນະ Subscribe ກໍໄດ້.